ບາຍດີທຸກຄົນ ມື້ນີ້ເຮົາຈະມາເຮັດ room tour ຫໍທີ່ເຮົາຢູ່ເນາະ ຂອງມະຫາວິທະຍາໄລ Fudan University ຫຼືວ່າ Fudan 大學 ທີ່ເຮົາກຳລັງຮຽນປະລິນຍາໂທຢູ່ຕອນນີ້. ເຊິ່ງວ່າເຮົາຈະໃຫ້ເບິ່ງວ່າຫ້ອງເຮົາມີຈັກຫ້ອງ, ມີ roommate ບໍ່ ຫຼືວ່າສະພາບຫ້ອງເປັນຈັ່ງໃດ ຫຍັງຈັ່ງຊີ້ ເພື່ອວ່າມີລຸ້ນນ້ອງ ຫຼືວ່າລຸ້ນເອື້ອຍລຸ້ນອ້າຍທີ່ຢາກຈະມາສຶກສາຢູ່ໂຮງຮຽນນີ້ ຈະໄດ້ແບບເບິ່ງໄດ້ວ່າເປັນຈັ່ງໃດ ຈະໄດ້ກຽມຕົວວ່າກ່ອນມາຮຽນຕ້ອງກຽມອີ່ຫຍັງແດ່. ດຽວໄປເບິ່ງກັນເລີຍ. ກ່ອນອື່ນເຮົາຊິໃຫ້ເບິ່ງວ່າ ອັນນີ້ແມ່ນໜ້າຫ້ອງປະຕູໃຫຍ່ ປະຕູເຂົ້າຫ້ອງຂອງເຮົາ. ເຮົາຢູ່ຊັ້ນ 6 ເນາະ ເຊິ່ງວ່າຫ້ອງເຮົານັ້ນມັນຈະຢູ່ນຳກັນສີ່ຄົນ ກໍຄືຈະມີສີ່ຫ້ອງ ຈະມີຫ້ອງ A B ແລ້ວກໍ C D ທີ່ວ່າຢູ່ທາງນີ້. ຄືວ່າເຮົາຈະຕ້ອງໃຊ້ຫ້ອງນ້ຳຮ່ວມກັນເນາະກັບ roommate ຈັ່ງຊີ້. ເຊິ່ງວ່າຫ້ອງ A ແມ່ນເຮົາຢູ່ຫ້ອງ A ຫ້ອງນີ້ ຫ້ອງ B ແມ່ນເມດຄົນແຄນາດາຢູ່ ຫ້ອງ C ຫ້ອງ D ກໍມີເມດຢູ່ ຫ້ອງນີ້ແມ່ນຄົນອິນເດຍ ອີກຫ້ອງໜຶ່ງແມ່ນຄົນໂມຣັອກໂກ. ດຽວໄປເບິ່ງກັນເລີຍວ່າອັນໃນຫ້ອງມັນເປັນຈັ່ງໃດ. ແຈ້ງໆ ເຂົ້າມາກໍຈະເປັນຈັ່ງຊີ້ເລີຍ. ດຽວໃຫ້ເບິ່ງ ຈະເອ ອັນນີ້ແມ່ນແວ່ນທີ່ເຂົາເຈົ້າມີມາໃຫ້ເລີຍ. ກ່ອນອື່ນເຂົ້າມາກໍຈະມີໂຕະຮຽນໜັງສື ໂຕະຮຽນໜັງສືຈັ່ງຊີ້ເລີຍ ທີ່ແບບວ່າສາມາດນັ່ງຮຽນໜັງສືໄດ້ ແລ້ວກະມີຕຽງ ມີໂຕະຫົວນອນ ອີ່ຫຍັງຈັ່ງຊີ້ ແລ້ວກະມີຕູ້ເສື້ອຜ້າ ຕູ້ເສື້ອຜ້າຖືວ່າໂອເຄ ພໍດີ ກຳລັງພໍດີໃຊ້ ທີ່ແບບວ່າໃສ່ເຄື່ອງຄົນດຽວ ຢູ່ຄົນດຽວເນາະ ເປັນຫ້ອງສ່ວນຕົວ ຄ່ອນຂ້າງທີ່ຈະສ່ວນຕົວ. ແລ້ວອັນນີ້ແມ່ນສາວເຄື່ອງທີ່ວ່າເຮົາຊື້ມາເອງ. ແຕ່ວ່າໃນຫ້ອງ ຫ້ອງໜຶ່ງກໍຈະມີລະບຽງປະມານນີ້ ທີ່ວ່າເຮົາຈະຕ້ອງໄດ້ໃຊ້ລະບຽງຮ່ວມກັນກັບຫ້ອງ B ເນາະ ຊຶ່ງເປັນ roommate ຂອງເຮົາ ກໍຊິປະມານນີ້. ແລະ ຢູ່ນີ້ກໍຍັງມີຕູ້ ມີແວ່ນອີກອັນໜຶ່ງ ຈັ່ງຊີ້. ຫ້ອງກໍຊິປະມານນີ້ເນາະ ປະມານນີ້ເລີຍ ບໍ່ຄ່ອຍມີຫຍັງ. ແລ້ວກະອັນນີ້ເຮົາກໍຊິເອົາໄວ້ພວກໜັງສື ເພາະວ່າທີ່ຈິງເຮົາຢູ່ຫໍນີ້ມາບໍ່ໄດ້ດົນປານໃດ ແບບປະມານຍັງບໍ່ຮອດປີຊ້ຳ. ອັນນີ້ແມ່ນພວກ skincare ພວກອີ່ຫຍັງທັງຫຼາຍ. ແລ້ວກໍຈະມີຕູ້ເກັບເຄື່ອງຢູ່ນີ້ເນາະ ທີ່ວ່າເຮົາເອົາໃສ່ແບບພວກກ່ອງ ພວກຢາ ພວກອີ່ຫຍັງປະມານນີ້. ອັນນີ້ກໍໃສ່ເອກະສານ. ແມ່ນ ກໍບໍ່ຄ່ອຍມີຫຍັງ ເພາະວ່າເຮົາບໍ່ໄດ້ຢູ່ນີ້ດົນປານໃດ. ຢູ່ນີ້ກໍຈະມີແວ່ນໃຫຍ່ໂຕໜຶ່ງທີ່ແບບວ່າກ່ອນອອກຫ້ອງກໍສາມາດແຍງແວ່ນໄດ້ວ່າ ມື້ນີ້ແຕ່ງຕົວເປັນຈັ່ງໃດ ຈັ່ງຊີ້ ປະມານນີ້ເລີຍ. ໃຫ້ເບິ່ງອີກຄັ້ງໜຶ່ງ. ຫ້ອງທີ່ຈິງບໍ່ໃຫຍ່ ເພາະວ່າຖ້າຢູ່ຄົນດຽວຄືພໍດີຢູ່ເລີຍ ແບບໂອເຄເລີຍສຳລັບສ່ວນຕົວອັນນີ້ ເພາະວ່າພື້ນທີ່ໃຫຍ່ກະຄ້ານອະນາໄມ ຄ້ານທຳຄວາມສະອາດຫຍັງຈັ່ງຊີ້ຫັ້ນນະ. ແຕ່ວ່າໂຕນີ້ຄືໂອເຄເລີຍ ຄືຖູແບບແປັບດຽວ ແປັບບຶດດຽວ. ສ່ວນອອກໄປລະບຽງເນາະ ກໍຈະມີວິວ ກໍຈະເຫັນວິວຈັ່ງຊີ້. ອັນນັ້ນແມ່ນ Shanghai Tower ອັນນັ້ນແມ່ນໃຈກາງເມືອງຊຽງໄຮ້ເລີຍ ອັນນີ້ນະ. ແຕ່ວ່າຈະຕ້ອງໃຊ້ລະບຽງຮ່ວມກັນກັບຫ້ອງ B ເນາະ ເພາະວ່າມັນເປັນເຊື່ອມກັນເລີຍ. ກະຊິປະມານນີ້ ກະຊິປະມານນີ້ເລີຍວິວ. ອັນນີ້ແມ່ນເຂດໂຊນຫໍພັກນັກສຶກສາເລີຍ ກະຊິປະມານນີ້. ດຽວຊິໃຫ້ເບິ່ງຫ້ອງນ້ຳອີກບາດໜຶ່ງ. ແລ້ວອັນນີ້ແມ່ນຫ້ອງນ້ຳເນາະ ທີ່ວ່າເຮົາໄດ້ໃຊ້ຮ່ວມກັນກັບເມດຄົນແຄນາດາທີ່ຢູ່ຫ້ອງ B ກະຊິປະມານນີ້. ກໍຈະມີແວ່ນ ແລ້ວກໍຈະມີຊິງລ້າງໜ້າ ມີຊັກໂຄກ ແລ້ວກໍມີບ່ອນອາບນ້ຳປະມານນີ້. ບໍ່ຄ່ອຍມີຫຍັງ ເພາະວ່າບໍ່ຄ່ອຍໄດ້ຢູ່ທີ່ຈິງກະ ຈັ່ງຊີ້. ທີ່ຈິງເຮົາໃຊ້ຄົນດຽວສ່ວນຫຼາຍ ເພາະວ່າຮູມເມດເຂົາເຈົ້າລາວມັກໄປເຮັດວິໄຈຢູ່ຕ່າງແຂວງ ບໍ່ຄ່ອຍຢູ່ຫໍ ກໍເລີຍວ່າເຮົາໄດ້ໃຊ້ຄົນດຽວ ກໍຊິປະມານນີ້. ແລ້ວອັນນີ້ດຽວເຮົາໃຫ້ເບິ່ງວ່າແບບພາບລວມໆຂອງ ມັນຈະເປັນພື້ນທີ່ສ່ວນລວມ. ອັນນີ້ຈະມີໂຕະເຄື່ອງ ໂຕະໃສ່ເກີບ ແລ້ວກະທີ່ຈິງເປັນໂຕະກິນເຂົ້າອັນນີ້ ແຕ່ວ່າອັນເອົາໄວ້ເຄື່ອງໝົດ ເພາະວ່າແຕ່ລະຄົນກະເຄື່ອງບັກຫຼາຍ. ອັນນີ້ແມ່ນຫ້ອງຂອງຮູມເມດອີກສອງຄົນ ກໍຄືຫ້ອງ A ຫ້ອງ B ແລ້ວກະຫ້ອງນ້ຳເຂົາເຈົ້າຈະຢູ່ນີ້ ກະຊິປະມານນີ້ເລີຍ. ໂອເຄ ຮູມທົວຂອງເຮົາກະຊິມີປະມານນີ້ລະ. ທີ່ຈິງບໍ່ມີຫຍັງຫຼາຍ ເພາະວ່າຢູ່ມາແບບ 5-6 ເດືອນ 7-8 ເດືອນປະມານຢູ່ນີ້ຫັ້ນນະ ກໍເລີຍບໍ່ຄ່ອຍມີຫຍັງຫຼາຍ. ແລ້ວຊຶ່ງວ່າເປັນຫຍັງຈຶ່ງມາເຮັດຄລິບຮູມທົວ ເພາະວ່າມື້ອື່ນເຮົາຊິຍ້າຍອອກຈາກນີ້ແລ້ວ ເພາະເຮົາຊິໄປຢູ່ອີກຕຶກໜຶ່ງທີ່ເປັນຕຶກໃໝ່. ດຽວຖ້າໄດ້ໄປຢູ່ຕຶກນັ້ນແລ້ວ ດຽວເຮົາຊິຖ່າຍຮູມທົວໃຫ້ເບິ່ງອີກເດີ. ບາຍບາຍ ເຈີກັນຄລິບໜ້າ.